ນີ້ວິທີຜະລິດເຝີຂອງບ້ານນານູ ເມືອງແປກ ແຂວງຊຽງຂວາງ. ເຝີນີ້ ຖ້າມີບ້ານກໍລົງໄປພຸ້ນແຫຼະ ລົງໄປພຸ້ນແລ້ວໃຫ້ແມ່ລູກໄປເອົາອີ່ມານີ້ ຊິເມືອແລ້ວ ຂຶ້ນ ພາມັນຂຶ້ນມາພີ້ຊະ. ຕັ້ງຢູ່ນອກນະແມ່. ເອົາແປ້ງນີ້ເຮັດເອົາ ຫຼືວ່າເຂົ້າສົດນີ້? ເຂົ້າສົດນະ. ເຂົ້າສົດ. ເອົາເຂົ້າສົດເອງ. ແມ່ຕັ້ງຢາງຢູ່ເທິງ ແມ່ຕັ້ງແປ້ງນະແມ່ ຝົນກໍຈະ ໃສ່ເອົາຂໍນີ້ ບໍ່ອາຍຈະມາທິດໜຶ່ງ. ສິນຄ້າໂອດອບ ສິນຄ້າໂອດອບ ມານີ້ ສິນເຝີເຂົ້າສົດ ປິ່ນແມ່ນາງ ຕ້ອງມີຜູ້ເກັບເດ້ເນາະ ເກັບຈັ່ງໃດເດ້ເນາະ. ມື້ໜຶ່ງໄດ້ຈັກກິໂລນີ້? ໄດ້ 100 ປາຍ. ໂອ້ ນີ້ກິໂລໜຶ່ງເທົ່າໃດລະ? ໂອ້ ໄດ້ມື້ລະ 100 ກໍໄດ້ມື້ລະລ້ານຊັ້ນນະ ໄດ້ມື້ລະລ້ານນະ. ໄດ້ມື້ລະລ້ານນະນີ້. ຈັກຄົນລະລູກ? ກິໂລໜຶ່ງໄດ້ຈັກກິໂລເຝີ? ເອົາມາຜູ້ດຽວນີ້ ຜູ້ອ່ອນ ກິໂລໜຶ່ງກໍໄດ້ໂລປາຍ ແຕ່ເຮົາ ໂອ້